ມຸມນີ້ບໍ? ເຮົາວ່າບ່ອນນີ້ວ່າ ຢ້ານວ່າບ່ອນນັ້ນເຮົາຊິໄວ້ເດີນມັນຕົວນະ ເຮົາຊິເຮັດບ່ອນນັ້ນກໍບາງເທື່ອກໍຕີຮອດບ່ອນສາຍໄຟມັນບໍ່ງາມແມ່ນບໍ່? ເຮັດບ່ອນຫຍັບໆມາພີ້ພໍດີ. ກໍແລ້ວແຕ່ເຈົ້າຂອງເນາະ. ເອົາໄວ້ມຸມນີ້ຕິ? ແມ່ນ. ໂດຍໆ ພີ່ນ້ອງເອີຍເນາະ. ກິນ ອັນ ນ້ອງເຈເຈ ອາເຊັກລະໄປປານໃດນະ. ລອງວັດລະເບິ່ງດູ ອັນ ຕິດເສົາບ່ອນນີ້ພໍດີນີ້. ເອົາໄວ້ມຸມນີ້ບໍ? ເນາະ ອາເຊັກລະ ມັນໃຫ້ຫຍັບໆ ບ່ອນນັ້ນມັນຕິດກັບອັນນັ້ນ ເຫັນບໍ່? ມັນບໍ່ງາມ. ເອົາວັດເບິ່ງ. ດຽວມາເຕົາໜ້າໄປທາງໃດນີ້? ໜ້າກໍປິ່ນອອກທາງພຸ້ນແຫຼະ. ບໍ່ໄດ້ປິ່ນໄປມຸມນັ້ນໃດ. ບໍ່ແມ່ນ ປິ່ນໄດ້ ມີແຕ່ ມັນບໍ່ງາມເອີຍ ແບບນັ້ນ. ປິ່ນຮອດພຸ້ນແລ້ວ ໄປພຸ້ນ. ແມ່ນ ແຕ່ລະເຮືອນ ປິ່ນໜ້າໃສ່ກັນນະກັບເຮືອນຫຼັງນັ້ນ. ແມ່ນນັ້ນ. ແຕ່ລະເຮືອນມີແຕ່ປິ່ນນັ້ນ. ເວລາຂຶ້ນກໍບໍ່ຮູ້ວ່າເຈົ້າຊິເອົາ ເລືອກເອົາຄືເກົ່າຫັ້ນແຫຼະ ຫຼືວ່າຊິເວລາມາແຕ່ພຸ້ນກໍຂຶ້ນເລີຍກໍໄດ້. ບໍ່ ຂຶ້ນແຕ່ພຸ້ນເລີຍເນາະ ຂຶ້ນແບບເຮືອນຊາວລີເດ້. ແບບເຮືອນເຂົາເຈດີຫັ້ນແຫຼະ. ມັນຈະງາມເດ້. ແມ່ນ ເວລາເຮົາຂຶ້ນ ເຮົາກໍຂຶ້ນມຸມເກົ່າ ມາຈາກອັນພໍ່ນ້ອງໄກ່ແລ້ວກໍຂຶ້ນເຮືອນເລີຍ. ແມ່ນ ຍ່າງຂຶ້ນແບບນີ້. ອ້າວ ພີ່ນ້ອງເອີຍເນາະ ຕໍ່ເນາະ ກ່ອນອື່ນກໍສະບາຍດີ ແລະ ສະຫວັດດີເດີພີ່ນ້ອງເນາະ. ພໍດີວ່າທາງບ່າວດີເພິ່ນມາພໍດີເລີຍພີ່ນ້ອງເອີຍເນາະ. ເພິ່ນວ່າເພິ່ນຊິເລືອກຢູ່ມຸມໃດເດ້ນີ້ເນາະ. ສະບາຍດີ ສະບາຍດີເນາະ. ເອົາ ຂໍອະນຸຍາດແດ່ເນາະ ໜີບໄມແດ່ໜ້ອຍໜຶ່ງ. ມັນຢາກສ້າງຈັນຄືວ່າ ກີດໄປກີດມາຢູ່ເດ້. ໂອ້ຍ ສະບາຍດີເດີຊ່າງໃຫຍ່. ຊິຫຼິ້ນໝາກກະເຢັກບໍ່? ໝາກກະເຢັກ. ໂອ້ ຂ້ອຍກໍເຄີຍຫຼິ້ນຢູ່ເດ້ໝາກກະເຢັກ ແຕ່ນ້ອຍບໍ່? ເຮັດແບບໃດຊ່າງຈັນ? ແບບນີ້ບໍ່? ໂອ້ຍ ບໍ່ຢາກຫຼິ້ນແລ້ວພີ່ນ້ອງເອີຍເນາະ. ເອົາ ກໍຄືແບບ ເອົາເຂົ້າເລື່ອງເລີຍເນາະ. ໂດຍ ຊິເອົາມຸມນີ້ບໍ? ເຮົາວ່າບ່ອນນີ້ວ່າ ຢ້ານວ່າບ່ອນນັ້ນເຮົາຊິໄວ້ເດີນມັນຕົວນະ ເຮົາຊິເຮັດບ່ອນນັ້ນກໍບາງເທື່ອກໍຕີຮອດບ່ອນສາຍໄຟມັນບໍ່ງາມແມ່ນບໍ່? ເຮັດບ່ອນຫຍັບໆມາພີ້ພໍດີ. ກໍແລ້ວແຕ່ເຈົ້າຂອງເນາະ. ເອົາໄວ້ມຸມນີ້ຕິ? ແມ່ນ. ໂດຍໆ ພີ່ນ້ອງເອີຍເນາະ. ກິນ ອັນ ນ້ອງເຈເຈ ອາເຊັກລະໄປປານໃດນະ. ລອງວັດລະເບິ່ງດູ ອັນ ຕິດເສົາບ່ອນນີ້ພໍດີນີ້. ເອົາໄວ້ມຸມນີ້ບໍ? ເນາະ ອາເຊັກລະ ມັນໃຫ້ຫຍັບໆ ບ່ອນນັ້ນມັນຕິດກັບອັນນັ້ນ ເຫັນບໍ່? ມັນບໍ່ງາມ. ເອົາວັດເບິ່ງ. ດຽວມາເຕົາໜ້າໄປທາງໃດນີ້? ໜ້າກໍປິ່ນອອກທາງພຸ້ນແຫຼະ. ບໍ່ໄດ້ປິ່ນໄປມຸມນັ້ນໃດ. ບໍ່ແມ່ນ ປິ່ນ ໄດ້ ມີແຕ່ ມັນບໍ່ງາມເອີຍ ແບບນັ້ນ. ປິ່ນຮອດພຸ້ນແລ້ວ ໄປພຸ້ນ. ແມ່ນ ແຕ່ລະເຮືອນ ປິ່ນໜ້າໃສ່ກັນນະກັບເຮືອນຫຼັງນັ້ນ. ແມ່ນນັ້ນ. ແຕ່ລະເຮືອນມີແຕ່ປິ່ນນັ້ນ. ເວລາຂຶ້ນກໍບໍ່ຮູ້ວ່າເຈົ້າຊິເອົາ ເລືອກເອົາຄືເກົ່າຫັ້ນແຫຼະ ຫຼືວ່າຊິເວລາມາແຕ່ພຸ້ນກໍຂຶ້ນເລີຍກໍໄດ້. ບໍ່ ຂຶ້ນແຕ່ພຸ້ນເລີຍເນາະ ຂຶ້ນແບບເຮືອນຊາວລີເດ້. ແບບເຮືອນເຂົາເຈດີຫັ້ນແຫຼະ. ມັນຈະງາມເດ້. ແມ່ນ ເວລາເຮົາຂຶ້ນ ເຮົາກໍຂຶ້ນມຸມເກົ່າ ມາຈາກອັນພໍ່ນ້ອງໄກ່ແລ້ວກໍຂຶ້ນເຮືອນເລີຍ. ແມ່ນ ຍ່າງຂຶ້ນແບບນີ້. ແມ່ນ ແລ້ວກໍປຶບ ຍ່າງເຂົ້າຫ້ອງໃຜຫ້ອງລາວເລີຍ ລູກສາວກັບພໍ່ເນາະ. ທາງເຈົ້າກໍຫ້ອງໜຶ່ງ ທາງລູກກໍຫ້ອງໜຶ່ງເນາະ. ພີ່ນ້ອງເອີຍເນາະ ໃຫ້ຊ່າງເພິ່ນວັດເບິ່ງກ່ອນເນາະ. ໂດຍໆ. ພໍ່ກັບແມ່ຢູ່ຫ້ອງດຽວແລ້ວ. ຮະ? ພໍ່ກັບແມ່ຢູ່ ແມ່ນ ພໍ່ກັບແມ່ຢູ່ຫ້ອງດຽວແລ້ວ ລູກສາວກໍຢູ່ຫ້ອງໃຜຫ້ອງລາວແລ້ວ ລາວກໍຢູ່ຫ້ອງລາວ. ແມ່ນ ຈົນແລ້ວ ມັນບໍ່ມີດິນ. ມາດີພໍ່ ພໍ່ນ້ອງໄກ່ ເວົ້າຍັງບໍ່ຈົບ ຖືກແລ້ວ ບັນໄດເລີຍກະ. ຈັບເບິ່ງ ມັນຕິດກັບອັນນັ້ນ. ຕິດໂພດອັນ ນີ້ ບົນນີ້ ບົນງົບເນາະ ເທກັນເປື້ອນລະ ນະ. ບັນໄດ ບັນໄດພໍດີ. ນີ້ຊ່ຳນີ້ພໍດີແຫຼະ. ພໍດີແຫຼະ ພໍດີ ພໍດີແຫຼະຊ່ຳນີ້. 6 ແມັດ 6 ແມັດບໍ່ຮອດພຸ້ນດອກ ຖ້າເບິ່ງ ພໍດີ ພໍດີແຫຼະຊ່ຳນີ້. ໃຊ່ ຕາປານໃດ ເມື່ອກີ້ຄື ຫາຢູ່ນີ້ ເອົາໄປຍິງ ປ່ອຍເລີຍ. ມາຈັບຢູ່ພີ້ບັດນີ້. 6 ແມັດ ມັນບໍ່ໄດ້ໄກເດ້ ມັນ ບັດເຮົາຍົກຂຶ້ນພຸ້ນ ມັນຈັ່ງຊິຮູ້ວ່າ ແມ່ນ ອັນຊິສ່ຳໃດ. ບັດນີ້ທາງນີ້ ບັດນີ້ໄປພຸ້ນ ເພາະວ່າເອົາແຊກມັນຫຍັບອອກໄປປະມານ 1 ແມັດ ມັນກໍໄດ້ແລ້ວ 7 ແມັດນະ. ນີ້ ຫາຢູ່ນີ້. ມຸມສຸດເລີຍບໍ່? ແມ່ນ ເພິ່ນວ່າເອົາມຸມສຸດເລີຍ. ໃສ່ ຢູ່ນີ້ ແລ້ວກໍແຊກອອກມານີ້. ແຊກເອົາວາງນີ້ ອັນ ປະມານສອງຢູ່ນີ້ ໝ່ອງຂາລາວນີ້ ອັນເດ. ອັນນີ້ ເທົ່ານີ້ ກໍພໍດີເລີຍ ພີ່ນ້ອງເອີຍເນາະ ພໍດີ ນີ້ໝ່ອງນີ້ພໍດີເລີຍ ເຈັດນີ້ ໂດຍ ນີ້ ໝ່ອງບັນໄດຂຶ້ນ ບັນໄດ ສະບາຍດີເດີ ສະບາຍດີ ທາງບ່າວບຸນເນາະ ແມ່ນ ເຈັດຢູ່ໝ່ອງນີ້ ໂດຍ ແມ່ນ ສ່ຳກັນກັບເຮືອນນ້ອງໃຈດີເພິ່ນນັ້ນແຫຼະ ເອົາ ແມ່ນ ເທົ່າເກົ່າເທົ່າເດີມ ສ່ຳກັນ ເພາະວ່າເພິ່ນຢາກໃຫ້ມີໜ້າບ້ານນຳນີ້ວ່າຊັ້ນ ແມ່ນ ເພິ່ນເອົາໄປໃກ້ໆທາງນັ້ນແດ່ເພິ່ນວ່າ ໝ່ອງຕັກ ເອີຍ ໝ່ອງຕອກຫຼັກຫັ້ນແຫຼະ ແມ່ນ ຂຸດຂຸມມື້ນີ້ເລີຍເນາະ ໂດຍ ແມ່ນ ໃຫ້ເພິ່ນລົງມືໂລດແຫຼະ ສະບາຍດີ ເຮົາຈະໄປຊື້ປູນມາໃຫ້ເລີຍ ນີ້ເພິ່ນມີແຕ່ຫ້າງມື້ນີ້ເລີຍເນາະ ແມ່ນ ແມ່ນ ໃຫ້ເພິ່ນຊິປະກອບມື້ນີ້ແຫຼະ ໄມ້ນີ້ຄັກອີ່ຫຼີໄມ້ເນາະ ເວລາກົບໝໍ້ ມັນງາມເດ້ ດຳ ປະມານ ດຳ ສ່ຳເຮືອນໃຈດີ 15 ຄົນຍັງບໍ່ແພ້ ບາງເທື່ອມັນ ບໍ່ແພ້ແຫຼະ ປະມານ 20 ແຫຼະ ປະມານ 20 ເພາະວ່າຊ່າງເພິ່ນກໍເຈັດຄົນແລ້ວເດ້ ແມ່ນ ເຮົາເວົ້າໄວ້ຢູ່ກີ້ນີ້ວ່າ ປະມານຫຼັກ 20 ເດີ ໂດຍ ອັນນ່າໃຫ້ ໜັກເດ້ບ່າວບຸນ ນີ້ໄຄເດ້ ມັນແຫ້ງ ມັນແຫ້ງໆນີ້ປີ 10 ປີເດ້ ຈັກຊ່ຳນີ້ເນາະ ເນາະ ຄັກແຮງນີ້ ເປັນຕາຢາກໄດ້ອີ່ຫຼີເສົາແບບນີ້ນະ ເສົານີ້ງາມແລ້ວ ງາມອີ່ຫຼີເດ້ພີ່ນ້ອງເອີຍ ຕອນນັ້ນສີນີ້ເຮືອນໃຈດີກໍບໍ່ແມ່ນແກ່ນ ໂຕນີ້ກໍແກ່ນຫຼອນໆເນາະ ແກ່ນຂີ້ແລັກ ມັນດຳເຫຼື້ອມ ລ້ວນໆເລີຍ ໂອ້ ແມ່ນແກ່ນໂດຍສະເພາະ ແມ່ນແກ່ນໂດຍສະເພາະ ໄມ້ຂີ້ເຫຼັກພ້ອມບາດນີ້ ໂອ້ຍ ຄະແນນວ່າເບິ່ງໄມ້ບໍ່ເປັນ ຄິດວ່າໄມ້ພະຍຸງພຸ້ນແຫຼະນີ້ ແມ່ນ ອັນນີ້ ນີ້ຄື ບາງຄົນເພິ່ນວ່າໄມ້ມະເກືອໄປຈັກເພິ່ນວ່າ ໄມ້ຂີ້ເຫຼັກ ຫຼາຍຄົນແຫຼະໄປເບິ່ງຢູ່ອັນນັ້ນ ເຂົາຄິດວ່າໄມ້ກະຍູງນີ້ ເຂົາຖາມຊື່ ມື້ນັ້ນຈັກຄົນໄທໆຖາມຊື້ແລ້ວເຮັດເຮືອນແລ້ວວ່າ ຈັກລ້ານ ຂໍບໍ່ຂາຍ ເພາະວ່າໃຫ້ປັນໃຫ້ລູກແລ້ວ ພໍດີແຫຼະ ອັນເຈົ້າມາແລ້ວກໍບອກເຈົ້າເລີຍເນາະ ວ່າວັນຈັນນີ້ແຫຼະ ວັນຈັນຊິຮອດນີ້ແລ້ວ ໂດຍ ຍັງປະມານຍັງໄດ້ສອງສາມມື້ ມື້ອື່ນກໍວັນອາທິດແລ້ວເດ້ ມື້ຮືເນາະ ມື້ຮື ເຂົາເຈົ້າຊິ ມື້ອື່ນເຂົາເຈົ້າກໍມາປະກອບແລ້ວນີ້ ເຂົາເຈົ້າກໍມາປະກອບພວກເສົາພວກຫຍັງ ມື້ອື່ນນີ້ຊຸມຂ້ອຍນັ້ນໄປບອກວ່າພີ່ນ້ອງນະ ກໍໄດ້ ກໍແລ້ວ ມື້ອື່ນເນາະ ເຂົາເຈົ້າກໍບອກມ້ຽນກ່ອນກໍໄດ້ ແລ້ວແຕ່ຊຸມເຈົ້າດອກ ໂດຍ ໂດຍ ອັນນັ້ນ ອັນເຮັດກິນນະ ເຮັດເອົາເອງເດີ ໂດຍ ເຮົາຊິເອົາເງິນໃຫ້ເຈົ້າໄປຊື້ຊີ້ນ ແລ້ວກໍມາຜັກລາບ ໂດຍ ໂປກໆໆ ແລ້ວກໍອັນຍົກເພິ່ນ ຊື້ ບາງເທື່ອນັ້ນກໍຊື້ປາເອົາ ມັນຫຼາຍກວ່າ ເອົາແບບໃດກໍໄດ້ ມັນງ່າຍໆນະ ເຂົາຈະເຮັດສ້າງກັບ ແມ່ນ ເພາະວ່າເຮືອນເຈົ້າມີໝູ່ຍິງຫຼາຍຢູ່ເດ້ ແມ່ນ ຊ່ອຍກັນເຮັດ ເຮືອນພໍ່ນ້ອງໄກ່ກໍ ໂດຍ ອັນມາເຮັດຊ່ອຍກັນຫັ້ນແຫຼະ ຊ່ອຍກັນ ເນາະ ບອກເຂົາ ແມ່ຈີດີກໍຊ່ອຍ ຊິໃຫ້ເອົາ ຊິເອົາເງິນໃຫ້ໄປເຮັດ ໂດຍ ໃຫ້ໄປຊື້ເອົາແຫຼະ ຊື້ໂລດ ພີ່ນ້ອງເອີຍ ແບບເນາະ ແຕ່ເຊົ້າແບບ ໂດຍ ຜູ້ຍິງເຮັດກິນເຮົາວ່າ ອັນນັ້ນ ໂດຍ ເຫັນບໍ່ ໂອ້ ງາມຢູ່ ມື້ວັນຈັນເນາະ ງາມຢູ່ເນາະ ແມ່ນ ເຮົາບໍ່ ເຮົາໄປເບິ່ງ ຖາມຍ່າເພິ່ນເດ້ ເຮົາຖາມຍ່າເພິ່ນໃຫ້ເດ້ ໂດຍ ຍ່າເພິ່ນວ່າຍົກໄດ້ວັນຈັນ ວັນພຸດກໍຍົກໄດ້ ວັນພະຫັດກໍຍົກໄດ້ ຍົກເວັ້ນວັນສຸກເພິ່ນບໍ່ໃຫ້ຍົກ ວັນສຸກ ໂດຍ ວັນເສົາ ອາທິດບໍ່ໃຫ້ຍົກຫັ້ນນະ ໂອ້ ວັນອັງຄານບໍ່ໄດ້ ບໍ່ໄດ້ ວັນອັງຄານ ແຕ່ວ່າວັນຈັນຫາໄດ້ ວັນຈັນກໍງາມຢູ່ນະ ວັນພຸດ ແມ່ນ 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 ຊິຂຸດເລີຍບໍ່ຂຸມ ຫຼືວ່າຈັ່ງໃດ ເຮົາຈະໄປເອົາປູນມາໃຫ້ ຊິໄປເອົາປູນມາໃຫ້ເລີຍ ໄປກັບບ່າວບຸນນັ້ນແຫຼະ ອັນນັ້ນບ່ອນພັກພິງພຸ້ນເດ້ ໄລ່ເຄິ່ງ ບ່ອນເພິ່ນນັ່ງກິນເຂົ້າກິນນ້ຳນະ ເຄິ່ງນ້ຳຢອຍຫໍ ຂຸດແຖມເນາະ ຂຸດເຕີມເລີຍເນາະ ຂຸດສາວ ຝັງເທົ່າໃດເກາະ ຝັງເທົ່າໃດເກາະ ລືມແລ້ວກີ້ນີ້ ໂຕນັ້ນແມັດ 47 ແມັດ 47 ເບິ່ງນີ້ແຫຼະ ເອົາໃຫ້ມັນໄດ້ເຕັມລະບົບໄດ້ຄືເກົ່າໄດ໋ 53 ອັນນີ້ ໂອ້ ກຣາກຕະໂນແລ້ວນະ ໃຊ່ເບິ່ງ 40 ປາຍ ຄວາມເລິກເອົາເທົ່າໃດ ເຕັມ 2 ແມັດເລີຍເດ້ ແມ່ນ ແມ່ນ ໃຫ້ກ້ອງຕາລ່າງມັນເຕັມ 2 ແມັດຫັ້ນແຫຼະ ແມ່ນ ມັນສູງ ແມ່ນ ມັນຈະງາມ ງາມ ເວລາ ແມັດມັນກໍວິດຫົວເດ້ ວິດຫົວເດ້ ສະບາຍເຮົາໄປ ມີງົບມີຫຍັງຈະເທ ຖ້າມີງົບມີຫຍັງມັນກໍ ເຮົາກໍຊິເທກ້ອງຕາລ່າງນີ້ແຫຼະ ເທພື້ນຄືເກົ່າ ມັນ ໃຫ້ມັນໄດ້ແບບກ່ອນ ຝັງເລີຍ ປະມານໃດ ຝັງປະມານ 40 40 ສູງແທ້ບໍ່ 40 ເບື້ອງນີ້ ເບື້ອງນີ້ບໍ່ຮອດໄດ້ 40 ນີ້ມັນຄ່ອຍໜ້ອຍໜຶ່ງ ເຫັນບໍ່ ແມ່ນ ເອົາລະດັບເບື້ອງນັ້ນເດ້ ເພາະວ່າທາງນັ້ນມັນອັນນັ້ນເນາະ ມັນໂນນເນາະ ມັນໂນນໜ້ອຍໜຶ່ງ. ຂຸດທາງນີ້ມັນ 40 ທາງນັ້ນໄດ້ 60 70. ມັນກໍເບິດແຫຼະ ເບິດ. ຊິພັງຢູ່ໃສບາດນີ້. ຕ່ຳຄືເກົ່າ. ເອົາຕົວນີ້ 40 ແມ່ນບໍ່? ແມ່ນ ເອົາຕົວນີ້ 40 ເອົາລະດັບເບິ່ງນັ້ນ. ເອົາລະດັບເທິງພຸ້ນ. ຕົວສູງນັ້ນເດ້. ເອົາຕົວສູງພຸ້ນ 40. 30 ກໍມີ 20 ກໍມີ. ແມ່ນ. ເອົາກໍປັບໃຫ້ມັນອັນນັ້ນແຫຼະ. ເອົາຈັ່ງໃດກໍໄດ້. ໃຫ້ມັນວິດຫົວ ໃຫ້ມັນງາມຫັ້ນແຫຼະເນາະ. ເສົານີ້ຍົກສອງຄົນກະ ໂອ້ຍ ຍົກກ້າມ ກ້າມ. ບໍ່ແຮງ. ໂອ້ຍ. ເບົາດີຜູ້ດຽວໄຫວບໍ່? ແພ້ ບໍ່ແພ້ດອກ. ໄປ. ໂອ້ຍ ບໍ່ແພ້ແລ້ວ. ປະມານ ໄດ້ບໍ່ 100 ປາຍບໍ່? ໂອ້. ບໍ່ໄດ້ຮອດ 100 ກໍປະມານ 80 90. ບໍ່ຮອດ 100 ແຕ່ກໍ 80 90 ນີ້ແຫຼະ. ແບບວ່າມັນຍົກມັນຍາກມັນອັນນັ້ນ ເຫັນບໍ່? ແມ່ນໆ. ແມ່ນວ່າຄືວ່າໃສ່ກະເປົາໜັກ. ໜັກ ອັນນີ້ບັດໜັກແໜ້ນ ໜັກຄົນບັດ. ມັນຕາ ມັນອ່ອນເດ້ຄົນ. ໜັກນີ້ໜັກອີ່ຫຼີ. ແນ່ນ ມັນເປັນ ເຂົ້າໄປກໍ່ເຮັດຈິງນີ້ກໍຊິຈັບກໍເຈັບເລີຍ. ລະຫວ່າງເບກອັນນ່າປູນກັບອັນວ່າເຂົ້າ ໜັກຕ່າງກັນເລີຍ. ແມ່ນໆ. ໂອ້ຍ ເອົາເຂົ້າເອີຍ ເອົາ ໜັກປູນນະ ມັນຊິແບບແຕກຕ່າງກັບເຂົ້າໄດ໋ ມັນເປັນພວກຄືດິນນີ້ແຫຼະ ຄືກັນໂລດກັບດິນນະ ເວລາເຮົາຫາຍ ເອົາໃສ່ 50 ເຂົ້າກໍ 50 ນີ້ ໂອ້ຍ ແບກເຂົ້າໝົດແລ້ວຂ້ອຍ. ເຂົ້າແລ້ວ. ບໍ່ໄດ້ແບກແລ້ວດິນນະ ອັນນີ້ຄືກັນ. ດິນຊາຍຄືກັນກັບດິນ. ອັນນີ້ມັນເປັນດິນຄືກັນເດ້. ເປັນດິນແລ້ວນີ້ເນາະ. ໜັກຄືກັນ. ເອົາເນາະ ວັນຈັນເດີ. ໂດຍໆ. ບ່າວບຸນ. ວັນຈັນເນາະ. ແມ່ນໆ ວັນຈັນ. ທັນຢູ່ເນາະ. ທັນ ທັນ ຊ່າງເພິ່ນເວົ້າວ່າທັນ. ເອີຍ ເພິ່ນກໍຊິອັນນີ້ເດ້ ເພິ່ນຊິເຄິ່ງແລ້ວນີ້. ເຄິ່ງນີ້ກ່ອນ. ແມ່ນ. ແລ້ວກໍ ແລ້ວກໍອັນຜູ້ເຮັດກໍເຮັດນະ ຜູ້ປະກອບນະ ຜູ້ຂຸດກໍຂຸດ ເພາະວ່າທີມລາວຫຼາຍເດ້. ໃນເຊີແວະຕາໃຈແວະ ເຊີເພິ່ນໃຫ້ ເອົາງາມໆໄດ້ ບໍ່ແມ່ນວ່າຊິເຮັດແບບລວບໄປແລ້ວບໍ່ໄດ້ເດ້. ແມ່ນແມ່ທາງຍັງໄມ່ເລີຍປານ. ເນາະ. ເຄາະໄມ້ນຳບ່າວດີກ່ອນ ພີ່ນ້ອງເອີຍເນາະ. ໄດ້ແລ້ວພີ່ນ້ອງເອີຍ ພີ່ມາມຸມນີ້ເນາະ ບ່າວດີເນາະ. ເອົາມຸມນີ້ແຫຼະພີ່ນ້ອງເອີຍເນາະ. ເອົາມຸມນັ້ນກໍໃຫ້ເປັນໜ້າບຸງໜ້າບ້ານຊະ ແບບວ່າເພື່ອອະນາຄົດວ່າຢາກອັນນັ້ນຕໍ່ເຮືອນໄປອີກເນາະ ຕໍ່ປໍໄປທາງນັ້ນ ເຮືອນຄົວເຮືອນຫຍັງຫັ້ນນະ ພີ່ນ້ອງເອີຍເນາະ. ກໍຊິເອົາໄວ້ມຸມນັ້ນເນາະ. ຫ້ອງນຸ່ງຫ້ອງນ້ຳກໍພຸ້ນແຫຼະ ພີ່ນ້ອງເອີຍ ຕໍ່ໜ້າກໍສະບາຍ. ຄູ່ແຂກມາກໍສະບາຍ ມາແບບ ແມ່ນ ແບບວ່ານັ່ງ ແບບ ອັນນັ້ນກໍຢູ່ພຸ້ນແຫຼະ. ເຮືອນເຮົານອນ ຢູ່ແບບເສກ. ໃຫ້ມາຢູ່ມຸມນີ້ເນາະ. ເຈົ້າບໍ່ແລະ ເຈົ້າແປງທາງນ້ຳລົງກໍໄດ້ ບ່າວດີ. ໄດ້. ເອົາລົງໄປພຸ້ນນະ ລົງໄປພຸ້ນແລ້ວເຈົ້າເອົາໄອ້ກະສອບຫາຍໃສ່ດິນ ເຈົ້າກໍວາງໄວ້ ຢ້ານມັນເຈື່ອນລົງເດ້ ບາງທີກໍ ໂຕນີ້ຂຸດແບບທຳມະດາໄດ້ ຢ້ານຖືກສາຍ. ແມ່ນແລ້ວ ແຮງຫຼາຍ ສາຍເຄເບິນນີ້ເຈົ້າມີເງິນ ບໍ່ ເຮົາຂຸດເອງ ແບບເຮົາຂຸດ. ແມ່ນ ເຈົ້າຄ່ອຍຂຸດຫັ້ນແຫຼະ. ໄດ້ລົດນຳ. ຖ້າລົດເຈົ້າບໍ່ກ້າເຮັດກໍຍ້ອນແບບມັນມີສາຍຝັງໄວ້ຢູ່ໃນນີ້ເດ້ ພີ່ນ້ອງເອີຍ. ນີ້ບ່ອນ ອັນນີ້ກໍເຈົ້າອັນນັ້ນບໍ່ ກວບມ້ຽນບໍ່ນີ້ນະ? ແມ່ນ. ກວບອັນນີ້ມ້ຽນເນາະ ອັນ ມັນຂາດອັນນີ້ ກ່ອງອັນນັ້ນບໍ່? ຕໍ່ກັນນີ້ເດ້. ຕໍ່ກັນນີ້ຢາກໄດ້ 8 ລ້ານເດ້. ອໍ ເດ້ ອັນນັ້ນມັນເນາະ. ຍັງເຈົ້າມີອັນໃສ່ຢູ່ນີ້ໂລດນີ້. ຮະ? ປ້ອນລົງນີ້ໂລດ. ພໍດີເລີຍເຂົາເປີດ ກຸ້ມໂລດລະຕິ. ໂອ້ ເຂົາວ່າຕີລາຄາ ໂອ້ຍ ອັນນັ້ນ ວິດແບບອັນນັ້ນເນາະ. ມາກໍນັ່ງໃສ່ບໍ່ໄດ້ນີ້ ອັນໝ່ອງແຈ້ງ ແຮງສະບາຍເລີຍ. ໂອ້ຍ ໄວດອກວ່ານີ້ ມີແຕ່ມຸງແຕ່ວັດແລ້ວ. ໂອ້ຍ ພີ່ນ້ອງເອີຍເນາະ. ພວກນັ້ນຫາຍ ຄັນວ່າຢາກແປງໝ່ອງນີ້ ກະເຈົ້າຂຸດກະມັນບໍ່ນັ້ນປານໃດ ກະເຈົ້າຂຸດບໍ່ໄດ້ເລິກປານໃດເດ້. ກະເຈົ້າຝັງແບບຕື້ນໆເດ້. ຕື້ນມັນຢູ່ພູ. ຢູ່ພູບໍ່ຄິດວ່າຊິມີຄົນ. ໂອ້ ມັນກໍຕ້ອງມີແຫຼະ ເວລາເຮົາເຮັດໄຮ່ເຮັດສວນ. ໂອ້ ໝາກມີ້ພີ່ນ້ອງເອີຍເນາະ ນີ້ຫວານເດີ. ຄັກໆໆ ພາໄປຊື້ປູນຢູ່ເດີ. ໄປຊື້ປູນກ່ອນເດີ. ອັນ ດຽວຖ້າຍົກປູນນຳເດີ. ໄປນ້ອງເອີຍເນາະ. ເອົາໃຫ້ຊ່າງເພິ່ນເຮັດວຽກກ່ອນພີ່ນ້ອງເອີຍເນາະ. ດຽວໄປຊື້ອັນນັ້ນກ່ອນບັດນີ້ ໄປຊື້ໄອ້ອັນນັອດກັບຕະປູມາໃຫ້ຊຸມເຈົ້າກ່ອນ ກັບປູນ. ວັດດີໆເດີຊ່າງເດີ. ເອົາ ພີ່ນ້ອງເອີຍ ຊ່າງໃຫຍ່ສອງຄົນນັ້ນພາກັນຫານຢູ່. ໄປ ເຮົາ ພີ່ນ້ອງເອີຍເນາະ ໄວ້ພໍ້ກັນໃໝ່ ພີ່ນ້ອງໄປຊື້ປູນມາກ່ອນເນາະ. ຈັ່ງໃດກໍຢູ່ດີມີແຮງ ພີ່ນ້ອງ ຂອບຄຸນຫຼາຍໆທີ່ມາຮັບຊົມຄລິບເດີ ພີ່ນ້ອງເດີ. ເຮືອນນ້ອງເພິ່ນກໍເອົາໄປຕັ້ງມຸມນັ້ນເນາະ ເຮືອນນ້ອງລຽງນະ ເພາະວ່າມຸມນີ້ເພິ່ນວ່າເອົາໄວ້ເປັນບ່ອນນັ່ງຫຼິ້ນຊະວ່າຊັ້ນເນາະ. ທາງບ່າວດີເພິ່ນເລືອກປຸກຢູ່ພຸ້ນ ພີ່ນ້ອງເອີຍເນາະ. ປະມານນີ້ແຫຼະ ພີ່ນ້ອງເອີຍເນາະ. ຈັ່ງໃດກໍຂອບຄຸນຫຼາຍໆເດີ FC ເບິດສູ່ຜູ້ສູ່ຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ. ສຳລັບຄລິບນີ້ເນາະ ເຮົາກໍຂໍໂຕແລ້ວ ພົບພໍ້ກັນເນາະ ຄລິບໜ້າຄລິບໃນເນາະ. ສຳລັບຄລິບນີ້ກໍໄປແລ້ວ ສະບາຍດີ ພີ່ນ້ອງ ພໍ້ກັນໃໝ່.